ສະບາຍດີ ຕອນນີ້ເຮົາຢູ່ເມືອງວາຊິລາ ຢູ່ລັດອາລາສກາ. ເຮົາມີອ້າຍນ້ອງສາຍ ເພິ່ນໄປຮັບມາຕັ້ງແຕ່ແອງເກຣດພຸ້ນແຫຼະ. ເພິ່ນຢູ່ຫັ້ນເດ້. ອັນນີ້ເປັນບ້ານເພິ່ນ. ຢູ່ອາລາສກາ ຢູ່ເມືອງເຈົ້າກໍມີອັນຫອມມີຫຍັງຕົວນີ້ນະ ເຮັດ. ອັນນ່າ ພໍໄດ້ກິນ. ພໍໄດ້ກິນບໍ່? ຫອມໃສ່ລາບ ຕອນຊັມເມີກໍພໍໄດ້ກິນ ຫອມລາບ ຫອມອັນນ່າ ຜັກກັນກຳ ຫອມປ້ອມ ອັນນີ້ ຜັກຊີ. ແນະນຳຕົວເບິ່ງວ່າຊື່ນ້ອຍ. ສະບາຍດີເນາະ. ຊື່ນ້ອຍ. ອັນນ່າ ຢູ່ເມືອງວາຊິລານີ້ແຫຼະ. ວາຊິລາ ອາລາສກາ. ແມ່ນລະ ວາຊິລາ ອາລາສກາ. ເມືອງນີ້ຄົນຫຼາຍປານໃດເມືອງນີ້? ໂອ້ ເກີນເດ້ເນາະ ຫຼາຍໝື່ນໃດ໋ ຫຼາຍໝື່ນ. ໂອ້ ຫຼາຍໝື່ນເນາະ. ແມ່ນລະ ແຕ່ລະປີມັນບໍ່ຄືກັນນະ. ອັນນ່າ ຄົນເຂົ້າຄົນອອກ ມັນຂຶ້ນຢູ່ວ່າຄົນເຂົ້າຫຼາຍອອກຫຼາຍປານໃດ ແຕ່ລະປີ. ຄືໄດ້ງາມ ໄດ້ບ້ານງາມແທ້ ບ້ານນີ້ນະ. ຕາມພາສານີ້ແຫຼະ. ເຫັນບໍ່ ບ້ານນີ້ໃຫຍ່ສົມຄວນເດ້ນີ້ນະ. ກະມີແຕ່ສອງຜົວເມຍນີ້ແຫຼະ ຢູ່ກັບລູກຊາຍ. ເດີ່ນບ້ານກໍງາມ ສອງຜົວເມຍ. ແມ່ນລະ. ເມຍເຮັດບໍ່ນີ້? ແມ່ນລະ. ເມຍປູກ? ແມ່ນລະ. ໂອ້ ໄປຍ່າງໄປທາງກ່ອນເບິ່ງວ່າ ໂຊເບິ່ງດູວ່າມີຫຍັງແດ່. ມີຜົນງານຂອງເຈົ້າ ຫຼືວ່າຜົນງານຂອງເມຍບໍ່ ຄືຂອງເຈົ້າ? ທັງສອງຄົນນີ້ແຫຼະ. ທັງສອງຄົນ ຮ່ວມກັນເນາະ. ໂອ້ ຄືມີລົດຫຼາຍຄັນແທ້ນີ້ນະ. ຮະ? ຂົນເຄື່ອງໄປຮ້ານອາຫານບໍ່? ແມ່ນລະ. ເພິ່ນກໍມີຮ້ານອາຫານ. ອັນນີ້ຂາຍອອກແລ້ວເດ້ນີ້. ໂຕໃດຂາຍອອກ? ບໍ່ແລ້ວ ໂຕທີ່ວ່າເຈົ້າຍັງບໍ່ເຫັນນີ້ ໂຕທີ່ເຈົ້າບໍ່ເຫັນນີ້. ໂອ້ ຄວາມຈິງທີ່ແຕ່ກີ້ຍັງມີຫຼາຍກວ່ານີ້. ໂອ້ ແມ່ນວ່າ ໂອ້ ຂາຍອອກຫຼາຍ ຂາຍໄປແລ້ວ. ແຕ່ກີ້ມີຫ້າຄັນນີ້. ໂອ້ ຫ້າຄັນ. ລົດຫ້າຄັນໃຊ້ສອງຄົນຫວາ? ແມ່ນລະ. ໂອ້ ເຈົ້ານີ້ມັກຄໍເລັກຊັນໄວ້ຕົວະຊັ້ນນະ. ບໍ່ແມ່ນ ແຕ່ກ່ອນຊື້ກໍເອົາໄວ້ແບບວ່າລາກຫັ້ນລາກນີ້ ແລ້ວບັດນີ້ມັນເກົ່າແລ້ວ ເຂົາມາຊື້ລົດໃໝ່ ແລ້ວກໍບໍ່ໄດ້ຂີ່ ກໍຂາຍອອກ. ໂອ້ ລາກຂອງ. ແມ່ນລະ. ລົດທຣັກ ລົດປິກອັບໃຫຍ່. ເພິ່ນນີ້ເພິ່ນມີຮ້ານອາຫານ ເພິ່ນຈຶ່ງໄດ້ໃຊ້ປ່ຽນລົດເລີຍໆ. ແລ້ວບັດນີ້ກໍລົດເບັນກໍຂອງລູກສາວເພິ່ນບໍ່ເອົາ ກໍເອົາໄປຂາຍອອກ. ລົດອັນນ່າເບັນຂອງເມຍຂັບແຕ່ກີ້ ກໍເພິ່ນຊື້ລົດໃໝ່ໃຫ້ເພິ່ນ ແລ້ວເພິ່ນບໍ່ຂັບ ແລ້ວກໍຂາຍລົດເບັນເພິ່ນອອກອີກ. ຂໍຖາມແດ່ ຢູ່ນີ້ຈັກປີແລ້ວຢູ່ນີ້? ຢູ່ວາຊິລານີ້ບໍ? 15 ປີກວ່າລະ. ແຕ່ກີ້ຢູ່ ຢູ່ແອງເກຣດພຸ້ນລະ. ແອງເກຣດ ແລ້ວກໍກ່ອນໜ້າແອງເກຣດມາແຕ່ພຸ້ນ. ກ່ອນໜ້າກໍແມ່ນວ່າຢູ່ຟີລາເດລເຟຍ. ຟີລາເດລເຟຍ. ແມ່ນລະ. ມາແຕ່ປີ 1980 80 ພຸ້ນລະເນາະ ແຖວນັ້ນພຸ້ນລະເນາະ. 87 87 ມາອາເມລິກາ. ແມ່ນລະ. ມາກໍເປັນນັກຮຽນ. ແມ່ນລະ. ໄປໂຮງຮຽນ. ມາຕົກຢູ່ອັນນ່າ ຊາກຣາເມນໂຕ ຢູ່ຄາລິຟໍເນຍ. ໃຫຍ່ກາໜ້າບານເລີຍ ໄດ້ລູກໄດ້ເມຍ. ໄປຕາມສະພາບເນາະ. ພາສາລາວວ່າໃຫຍ່ກາໜ້າບານເດ້ບັດນີ້ ໄດ້ລູກໄດ້ເມຍແລ້ວກໍຕາມສະພາບ. ໄປຕາມສະພາບຂອງມັນ. ອັນນີ້ແມ່ນອັນນ່າ ຖັງນ້ຳມັນອັນນີ້. ອັນນີ້ຂອງເຈົ້າໝົດຫວານີ້? ຂອງເຈົ້າໝົດຫວາ? ແມ່ນລະ. ໂຕນີ້ກໍແມ່ນຫວາ ໂຕນີ້ນະ? ແມ່ນລະ ແມ່ນໝົດ. ຮົ້ວບ້ານຢູ່ນີ້ເດ້. ໂອ້ ຫຼັກຮົ້ວບ້ານຢູ່. ອັນນີ້ແດນຮົ້ວບ້ານຢູ່ນີ້. ແມ່ນລະ ຂອບແດນ. ເຂດບ້ານ. ແລ້ວຫຼັງໂຕສີຂາວນີ້ກໍແມ່ນ? ແມ່ນໝົດ. ເທຣເລີນີ້ເດ້. ນີ້ລະ ອັນນີ້ແມ່ນອັນນ່າ ທອຍຮໍເລີ ອັນນີ້ແມ່ນສຳລັບໄກ່ລົດອັນນ່າ ໄປຫຼິ້ນອັນນ່າ ພູຫຼິ້ນນັ້ນຂ້ອຍ. ໂຕນີ້ບໍ່ ໄປຫຼິ້ນພູຫຼິ້ນຫຍັງ? ເພາະມັນມີເຮືອນ ມີຫ້ອງນ້ຳ ມີບ່ອນນອນຢູ່ໃນຫັ້ນເບິດ. ໂອ້ ຄົບວົງຈອນເລີຍຢູ່. ແມ່ນລະ ແມ່ນລະ. ແລ້ວວ່າໂຕສີຟ້ານີ້ເດ້? ໂຕສີຟ້ານີ້ແມ່ນໂຕທີ່ວ່າຂ້ອຍວ່າແກ່ຫັ້ນແກ່ນີ້ ແມ່ນກັບລົດເກົ່າ. ແຕ່ກ່ອນມັນເປີດເປັນຮ້ານອາຫານນີ້ນະ. ໄປເປັນຟູດທຣັກນີ້ ຟູດເທຣເລີນີ້. ໂອ້ ເວລາໄປຂາຍ. ແມ່ນລະ. ຮ້ານຂາຍນີ້ຂາຍ ແມ່ນລະ ເປັນຟູດທຣັກ. ແມ່ນລະ. ອັນນັ້ນພຸ້ນກໍຟິບວີວອັນນັ້ນນະ. ໂຕນັ້ນອີກບໍ່? ໄວ້ ແມ່ນລະ ຍ່າງເຂົ້າໄປເບິ່ງດູ. ໄປ ພາຍ່າງເບິ່ງ. ອັນນີ້ແມ່ນແທ່ງແມ່ນຫຍັງໂຕສີ? ອັນນີ້ແມ່ນແທ່ງນ້ຳມັນສຳລັບອັນນ່າ ຕອນຂ້ອຍຊື້ເຮືອນໃໝ່ໆ ເຂົາເຈົ້າໃຊ້ນ້ຳມັນແບບນີ້ ສຳລັບທຳຄວາມຮ້ອນ. ໂຕນີ້ມັນທຳຄວາມຮ້ອນໄດ້ຫວານີ້? ແມ່ນລະ ແຄໂຣຊີນນະ ພວກອັນດີເຊວຫັ້ນນະ. ໂອເຄ ໂອເຄ. ຖັງດີເຊວຫັ້ນ. ອັນນ່າ ແຕ່ວ່າດຽວນີ້ຂ້ອຍປ່ຽນໄປໃຊ້ເນເຊີຣັລແກັສລະ. ແຕ່ກີ້ເນເຊີຣັລແກັສມັນເຂົ້າມາບໍ່ເຖິງເດ້. ອັນນີ້ກໍເຄື່ອງຕັດໄມ້ ວ່າຊິມາເຮັດຮົ້ວອ້ອມອັນນ່າ ສວນໜ້າບ້ານໃຫ້ເມຍ. ເອົາໄວ້ນອກນີ້ເລີຍຫວາ? ແມ່ນລະ. ມັນບໍ່ມີຄົນຂີ້ລັກເນາະ ຢູ່ເມືອງນີ້ເນາະ. ໂອ້ ບໍ່ ບໍ່ ອັນຢູ່ ເອົາຫຍັງໄວ້ກໍຢູ່ຊັ້ນລະເນາະ ຄືເກົ່າ. ແມ່ນລະ. ຢູ່ນີ້ມັນມີແຕ່ຫ້າຄອບຄົວເດ້ ຢູ່ບໍ່ ອັນນ່າ ເນເບີຮູດຂ້ອຍຢູ່ນີ້. ຢູ່ເຂດນີ້ມັນເຂດອັນນ່າ ແຕ່ຫົນທາງຕັນອີກ. ທາງຕັນອີກ ໄປບໍ່ໄດ້ເນາະ. ແມ່ນລະ. ແບບວ່າຢູ່ງຽບສະຫງົບດີ. ແມ່ນ. ເພິ່ນກໍມີເຕົາບາເບີຄິວແບບທົ່ວໆໄປ. ແມ່ນລະ. ຄູເລີນີ້ມີຢູ່ທຸກແຈຕົວນີ້ນະ. ຫຼັງຄາໄປໝົດແລ້ວ ເພາະວ່າລົມພາຍຸເຂົ້າມາແລ້ວ ລົມພາຍຸເອົາໄປກິນໝົດນີ້. ໂອ້ ແຕ່ວ່າເປັນຜ້ານີ້ມັນຂາດໄປຕົວ. ແມ່ນລະ. ເຮົາຕ້ອງໄດ້ອໍເດີມາໃສ່ໃໝ່. ບໍ່ ຊິຍົກອອກໝົດ ຊິແປງໃໝ່ ຊິເຮັດໃໝ່ ຊິເຮັດກວ້າງກວ່ານີ້. ເຫຼັກນີ້ເອົາໄປຖິ້ມບໍ່ ຫຼືວ່າແນວໃດ? ບໍ່ ຊິເອົາໄປເຮັດໄວ້ອັນນ່າ ຄຸມໝ່ອງທີ່ວ່າອັນນ່າ ຕັດໄມ້ດັງໄຟຕອນ ອັນນີ້ເປັນ ຕອນ patio ໜ້າໜາວ ແມ່ນລະ patio ແບັກພອດ. ໂອ້ ອັນນີ້ເຈົ້າກໍປູກຫອມ ອັນນີ້ໄດ້ຕົວະ ເຊັ່ນຜັກຊີເນາະ ຢູ່ອາລາສກາ ໃຜວ່າປູກຜັກຊີບໍ່ໄດ້? ໄດ້ ໄດ້ ຜັກຊີ ຫອມປ້ອມ ໄດ້ຢ່າງ ທຸກຢ່າງ. ປົກກະຕິງາມກວ່ານີ້ ແຕ່ວ່າປີນີ້ອອກຊ້າ ຂຶ້ນຊ້າ ເພາະວ່າຝົນຕົກ. ພໍໄດ້ເກັບໃສ່ປົ່ນ. ແມ່ນລະ ແມ່ນລະ ເບິ່ງເດີ ຢຽບຂີ້ໄກ່ເດີ. ເພິ່ນນີ້ລ້ຽງເປັດລ້ຽງໄກ່ ໃຜວ່າຢູ່ອາລາສກາບໍ່ມີເປັດມີໄກ່. ນີ້ເດ້ພັນລະຍາເພິ່ນນະ ເພິ່ນກໍໄດ້ເມຍງາມແທ້ໆເດ້ນີ້ນະ. ສະບາຍດີ. ຜູ້ສາວປາກເຊ. ຜູ້ສາວປາກເຊ ຊື່ແມ່ນຫຍັງ? ວາສະໜາ. ເຫັນບໍ່ ວາສະໜາ ຮ້ານອາຫານເພິ່ນກໍຊື່ວາສະໜາ. ເມື່ອກີ້ນີ້ຜົວເພິ່ນພາໄປສະຕັອບບາຍຮ້ານອາຫານເພິ່ນ ວາສະໜາ. ເບິ່ງດູ ມີເປັດມີໄກ່. ມີຈັກໂຕເປັດໄກ່ເຈົ້ານີ້ ນັບໄດ້ບໍ່? ໄກ່ນີ້ຢູ່ປະມານເກົ້າໂຕ ໂຕຜູ້ຫ້າ ແລ້ວກໍອັນນ່າ ໂຕແມ່ຫັ້ນສີ່. ແລ້ວເປັດຫັ້ນມີທັງເບິດຫັ້ນແມ່ນ 27 ໂຕ. ເປັດຫ່ານີ້ລ້ຽງໄວ້ກິນບໍ່ ຫຼືວ່າລ້ຽງໄວ້ງາມ? ລ້ຽງເບິ່ງຊື່ ລ້ຽງເບິ່ງຊື່ໆ ໄຂ່. ແລ້ວກໍບໍ່ຂາຍອີກ. ບໍ່ ຂາຍ ມັນຫຼາຍໆ ເຮັດຈັ່ງໃດຊັ້ນ? ຄັນມັນຫຼາຍແລ້ວ ຄັນຜູ້ຄົນຢາກຊື້ກໍຂາຍໃຫ້ເຂົາເຈົ້າ. ມີເປັດມີຫ່ານ. ໂອ້ ເປັດນ້ອຍງາມເນາະ. ອັນນີ້ເຮືອນ ອັນນີ້ເປັນໂຕໃຫຍ່ນີ້ນີ້ ມັນກໍສ່ຳກັບເຮືອນຫຼັງໜຶ່ງໂຕນີ້ນະ. ແມ່ນລະ ແມ່ນລະ. ໂອ້ ເປັດນ້ອຍມານອນຢູ່ແຖວເຕັມນີ້. ເກືອບເປື້ອນນີ້ບໍ່ຢາກຂຶ້ນໄປໄດ໋ນີ້ໄດ໋. ມັນແບບຮາດວູດຟລໍໄດ໋ນີ້ນະ. ບໍ່ເປັນຫຍັງ ຂຶ້ນມາໂລດ. ໂອ້ ມີແຕ່ເຊັດອັນນັ້ນໃສ່ຫຍ້າ ແລ້ວກໍຂຶ້ນມາເດ້. ຫົວໜ້າເຮົານີ້ ໂອ້ ມັນມີທາງຂຶ້ນໄປນີ້ຢ່າງດີໂຕຊັ້ນນະ. ແມ່ນລະ. ອັນນີ້ໄປມີຄິດເຊັ່ນອີກວະນີ້ນະ. ພີ້ ຄິດເຊັ່ນຢູ່ພີ້. ອັນນັ້ນແມ່ນຫ້ອງນອນໂຕຊັ້ນນະ. ແມ່ນລະ ຫ້ອງນອນນັ້ນນະ. ໂອ້ ແມ່ນລະ ອັນນີ້ອັນນ່າ ໂຊຟາ ອັນນ່າ ເອົາອອກ ເພາະມັນເກົ່າ. ຊິເອົາໂຕໃໝ່ມາໃສ່. ແລ້ວກໍ ຄົບວົງຈອນແລ້ວເຈົ້ານີ້ ອັນນ່າ ຄົບວົງຈອນແລ້ວເນາະ. ແມ່ນລະ ຕູ້ເຢັນ ເຕົາໄຟ ເຕົາຄົວກິນ. ມີບ່ອນແຄບິເນັດ. ແມ່ນລະ. ບໍ່ ກໍຄັນວ່າໄປແຄມປິງກໍຜູ້ດຽວກໍໄປວ່າລາງເທື່ອ. ແມ່ນ. ໂອ້ ຕາຍ ຕາຍ ຕາຍ. ຂ້ອຍຍັງມີລົດ ອັນນ່າ ເຮືອນ ອັນນ່າ ແຄມເປີຢູ່ ອັນນ່າ ແບບສຸບເຂົ້າກັບລົດ. ຢູ່ທາງຫຼັງ ອີກຕື່ມຫຼັງ ອັນນ່າ ຫຼັງໜຶ່ງຢູ່ພຸ້ນ. ໂອ້ ຄັກໆໆ ໄປ. ອັນນີ້ກໍຂຶ້ນໄປເທິງນີ້ກໍແມ່ນຫ້ອງນອນນີ້. ເຫັນບໍ່ ຫ້ອງນອນນີ້. ເຂົ້າໄປໂລດ. ພຸ້ນນະ ຫ້ອງນອນ ໃນລົດນີ້. ອັນນີ້ກໍອາບນ້ຳນີ້ ຫ້ອງອາບນ້ຳນີ້. ມີເສີຍເນາະ. ດຶງເອົາໂລດ. ໂອ້ ໝ່ອງອາບນ້ຳ. ອໍ ແຍກ. ອັນນີ້ກໍຫ້ອງນ້ຳ ຫ້ອງສຸດທ້າຍນີ້ ຫ້ອງສ້ວມນີ້. ມີອີກວະນີ້ນະ? ນີ້ເດ້. ໂອ້ ຫ້ອງສ້ວມ ຫ້ອງສ້ວມກໍຕ່າງຫາກ ຫ້ອງສ້ວມຈຸບິປານນີ້. ໂອ້ ອັນນີ້ກໍຫ້ອງນອນເຈົ້າ. ແມ່ນລະ. ສ່ຳກັບຄວີນຕົວະຊັ້ນນະ. ແມ່ນລະ ແຕ່ວ່າເຈົ້າບໍ່ຖ້າເຊົ່າໂຮເທວນະ. ຕົວນີ້ລູກຊາຍເພິ່ນ. ລູກຊາຍແລ້ວຫັ້ນ ບໍ່ໄດ້ແມ່ນໝາແລ້ວຫັ້ນ ລູກຊາຍແລ້ວຫັ້ນເດ້. ຢູ່ນຳສອງ ຢູ່ສອງເຖົ້າຊື່ໆ ຕົວບ້ານຫຼັງນີ້. ແມ່ນລະ ແມ່ນລະ ເບບີນ້ອງ. ຢູ່ສອງເຖົ້າ ມີຫຼາຍ ເຄື່ອງຫຼາຍໂພດ ເຄື່ອງສະຕໍເຣດກໍບັກຫຼາຍໆ. ປຸກເຮັດສ້າງໄປເລື້ອຍໆ. ອັນນີ້ແມ່ນໄມ້ຫຼັກເສົາໝົດນີ້ ບັກໃຫຍ່ ຫຼັກເສົາ ບັກໃຫຍ່ ແມ່ນລະ. ອໍ ອັນນ່າ ສ່ວນຫຼາຍແລ້ວຂ້ອຍຊິເອົາມາຕັດເປັນເຮັດອັນນ່າ ຟືນ ດັງ ເພາະມີເຕົາອັນນ່າ ດັງຟືນຢູ່ໃນເຮືອນເດ້ ເວລາທຳຄວາມຮ້ອນ ໜ້າໜາວຂ້ອຍຕ້ອງການ. ນອກນັ້ນກໍບໍ່ມີຫຍັງ ມາລູບຊຸບຊັບ. ອັນນີ້ມັນຄອກໄກ່ນີ້. ໂອ້ ຄອກເປັດຄອກໄກ່ ອາລາສກາເນາະ ໃຜວ່າເດີວ່າບໍ່ມີເປັດມີໄກ່. ນີ້ ອັນນີ້ກໍເທຣເລີຕັ້ງໜຶ່ງ ແນວໜຶ່ງຕ່າງຫາກນີ້ slide in camper slide in camper ເອົາໃສ່ກົ້ນລົດແລ້ວກໍໄປເລີຍ ມີຫ້ອງນອນ ຫ້ອງນ້ຳ ຫ້ອງຫຍັງຢູ່ໃນຄົບໝົດ. ໂອ້ ມີຄົບຊຸ ຄົບຊຸດເລີຍເນາະ. ແລ້ວບັດນີ້ດິນນີ້ຍັງເຂົ້າໄປອີກຕົວະ? ໂອ້ ໄປຮອດພຸ້ນ ໄປໄກ. ໂອ້ ນຶກວ່າຊຸດນີ້ບໍ່ແມ່ນເນາະ ຍັງໄກແມ່ນບໍ່? ໄປໄກເຕີບ. ບໍ່ມີຕົວມູສຕິ? ມູສມາບໍ່? ມູສ ບໍ່ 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 ອັນເຂົາຖາມວ່າມູສມັນມາຕອນໃດ ຕົວມູສນັ້ນນະ? ມັນບໍ່ຄ່ອຍມາດອກຕອນນີ້ ເພາະວ່າມັນມີຫ່ານຢູ່ນີ້ ຫ່ານມັນ ມູສມັນບໍ່ມັກ. ຕົວໝີເດ້ ໝີເດ້ ໝີມາບໍ່? ບໍ່ ບໍ່ ບໍ່ເຄີຍມີ ມີແຕ່ໝາ ໝາໃນ ໝາໃນ ໝາປ່າ ຟອກ. ແລ້ວຕົວກວາງມີແມ່ນບໍ່? ກວາງບໍ່ ບໍ່ມີ ສ່ວນຫຼາຍມີແຕ່ຕົວມູສມາ. ແມ່ນລະ. ຕົວເຮືອນນ້ອຍແມ່ນຫຍັງນະ? ຕົວເຮືອນນ້ອຍ ເຮືອນໄກ່ລະ ເຮືອນໄກ່ຫວາ? ແມ່ນລະ ໄກ່ແມ່ມັນຟັກໄຂ່ຢູ່ຫັ້ນນະ ເຫັນ ປານກັບເຮືອນຄົນເນາະ ເຮືອນໄກ່ກໍໄດ້ເນາະ. ໂອ້ ຟັກໄຂ່ຢູ່ຫັ້ນ. ແມ່ນລະ. ອັນນີ້ກໍເຮືອນໄກ່ ອັນນີ້ມັນມູບໄຂ່ ອັນນີ້ເຮືອນເປັດ ອັນນີ້ ອັນນີ້ເຮືອນເປັດ. ແມ່ນລະ. ອັນນ່າ ໄກ່ມັນ ອັນນ່າ ນອນຟັກໄຂ່ຢູ່ຫັ້ນ ກໍມີຢູ່ສອງໂຕ ໂຕແມ່. ລົງໄປນີ້ກໍເປັນຂອງເຈົ້າອີກບໍ່ ດິນ? ລົງໄປສ່ວນໜຶ່ງ. ສ່ວນໜຶ່ງກໍມີສ່ວນໜຶ່ງກໍເປັນ ແມ່ນລະ ແມ່ນລະ. ໂອ້ ແປວ່າເຮົາອັນ ໃສ່ຕາໜ່າງອ້ອມໄວ້ນີ້ ບໍ່ໃຫ້ເປັດໄກ່ ບໍ່ໃຫ້ ອອກໄປ ບໍ່ໃຫ້ໝາໃນເຂົ້າມາ ບໍ່ໃຫ້ໝາມັນເຂົ້າມາສ່ວນຫຼາຍ. ໝາໃນມັນມາເທື່ອຫຼາຍແທ້ວະ? ບໍ່ ເທື່ອລະໂຕຫັ້ນລະ. ມັນມາກິນໄກ່ເຮົາ. ເອີ ເທື່ອແລ້ວມັນເອົາໄປຕັ້ງ 10 ກວ່າໂຕພຸ້ນ. ໂອ້ ແຕ່ວ່າຈຳເປັນໄດ້ຕ້ອງ ຜົນງານສະກູບີແລ້ວນີ້ ສະກູບີມາເຈາະຮູນີ້. ເຮືອນນີ້ໃຊ້ນ້ຳແນວໃດ? ນ້ຳປະປາບໍ່ ຫຼືວ່ານ້ຳບາດານ? ນ້ຳບາດານ ອັນນ່າ city water ອັນນ່າ ນ້ຳ ອັນນ່າ ນ້ຳຂອງຕົວເມືອງຍັງເຂົ້າມາບໍ່ຮອດ ນ້ຳປະປາຍັງມາບໍ່ຮອດ. ແມ່ນລະ ໃຊ້ນ້ຳບາດານຂອງເຮົາເອງ ແຕ່ວ່າບໍ່ມີຄ່ານ້ຳ ບໍ່ມີບິວ water bill ບໍ່ມີ. ຍາມໜາວບໍ່ມີບັນຫາແປັບນ້ຳແຕກຕິ? ບໍ່ ເພາະວ່າເຂົາເຈົ້າສ້າງມາແບບວ່າມາດຕະຖານຫັ້ນນະ. ນີ້ທາງອອກໄປປ່ານີ້ຫວາ? ແມ່ນລະ ຍ່າງຂ້າມໂລດ. ຄືເຂົາເຈົ້າໄປເກັບເຫັດເກັບຫຼວກ ເຂົາເຈົ້າເກັບຢູ່ໃສ? ຢູ່ ຂີ່ລົດອອກນອກເມືອງພຸ້ນໄປ. ໂອ້ ຢູ່ນີ້ບໍ່ມີຕິ ສວນເຈົ້າ? ໂອ້ ຢູ່ບ້ານຂ້ອຍມີໄດ ໋ ມີເຫັດເສີຍ. ແຕ່ວ່າຂ້ອຍບໍ່ມີເວລາໄປເກັບດອກ ຂ້ອຍບໍ່ເກັບ. ໂອ້ ເພາະວ່າຂ້ອຍບໍ່ຄ່ອຍຮູ້ຫຼາຍປານໃດເລື່ອງເຫັດເລື່ອງນັ້ນ. Scooby, Scooby baby. ໂຕນີ້ບໍ່ແມ່ນອັນ poison oak ບໍ່? ບໍ່. ບໍ່ແມ່ນບໍ່? Berry. Berry, wild berry. ທຳມະດາຂ້ອຍຕັດລົງແລ້ວ ອັນນ່າ ຫຍ້າພວກນີ້ ແຕ່ວ່າປີນີ້ຂ້ອຍຍັງບໍ່ໄດ້ຮອດພີ້ເທື່ອ. ເພາະວ່າມັນຝົນຕົກຕະຫຼອດຫັ້ນນະ ກໍເລີຍບໍ່ມີໂອກາດໄດ້ມາເຮັດ. ແຕ່ວ່າໄກເຕີບບໍ່ນີ້ ໄປນີ້ ໄກບໍ່? ໂອ້ ໄປ ເຂົ້າໄປພຸ້ນລະ. ເບິ່ງປ່າຊື່ໆດອກ ເບິ່ງມານີ້ກໍກັບກໍໄດ້. ເຂົ້າໄປໃນ ຄວາມສຸກຂອງເຈົ້າ ໂຕເຈົ້າມັກແບບຢູ່ແບບທຳມະຊາດ. ແມ່ນ. ແຕ່ວ່າຢູ່ໃນເມືອງເຈົ້າກໍເຄີຍຢູ່ມາແລ້ວແມ່ນບໍ່? ໂອ້ ເຈົ້າເລີຍເລືອກມາຢູ່ນີ້ ຮ້ານອາຫານຢູ່ໃນເມືອງ ເລືອກມາຢູ່ປ່າ. ປ່າສຳລັບບາງຄົນ ສຳລັບຂ້ອຍມັນບໍ່ແມ່ນປ່າ ແບບນີ້ ຍັງ ໄດ້ຍິນໝູ່ວ່າເຈົ້າ ຫວ່າງໃດນີ້ເຈົ້າມີຍົນສ່ວນຕົວ. ແມ່ນ. ຂາຍໄປລະ. ແມ່ນລະ ຫາກໍຂາຍນີ້ ອັນນ່າ ຍົນ ຍົນນ້ອຍ. ແມ່ນລະ ຍົນນ້ອຍ ຍົນ ຂີ່ໄດ້ຈັກຄົນ ຍົນນ້ອຍເຈົ້າ? ສີ່ ສີ່ຄົນ. ນັ່ງໄດ້ສີ່. ໂອ້ຍ ໜ້າເສຍດາຍມາບໍ່ທັນເນາະ. ແມ່ນລະ ຫາກໍຂາຍໄປຫວ່າງໜຶ່ງນີ້ນະ. ໂອ້ຍ ເສຍລະ ພາ ເສຍດາຍເນາະ ເສຍລະພາເຈົ້າ ພາເຈົ້າໄປບິນ ພາອ້າຍນຳທ່ຽວໄດ້ແລ້ວ. ໂອ້ຍ ເສຍດາຍເດ້. ແລ້ວຊິຊື້ໃໝ່ອີກບໍ່ລະ? ມີຄວາມຄິດຢູ່ ມີຄວາມຄິດຢູ່ ແຕ່ວ່າຄັນຖ້າວ່າເປັນໄປໄດ້ກໍຢາກຈະມາ ເອົາເຮລິຄອບເຕີບໍ່? ຢາກໄປທາງນັ້ນຫຼາຍກວ່າ. ມື້ໃດຊື້ເຮລິຄອບເຕີແລ້ວບອກເດີ ຊິມາຂໍຂີ່ນຳ. ເຈົ້າ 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 ອັນນັ້ນເປັນຄວາມຄິດຊື່ໆດອກ ຍັງບໍ່ຮູ້ໄດ້ໄປຮອດໃສ. ອັນນີ້ຕົ້ນໝາກແພອັນນີ້ນະ. ອາກາດໜາວມັນຂຶ້ນໄດ້ຢູ່ ເລື່ອງຕົ້ນໝາກແພນີ້. ອັນນ່າ ອັນນີ້ຕົ້ນໝາກແອັບເປິ້ crab apple ນີ້ນະ. ໂອ້ ຍັງບໍ່ໄດ້ກິນໝາກຈັກເທື່ອດອກປີນີ້ນີ້. ອັນນ່າ ມີແຕ່ດອກໄມ້ ໂອ້ ເວລາມັນຂຶ້ນດອກໄມ້ເຕັມໝົດ ເບິ່ງງາມໆ. ໂຕນີ້ໄດ້ກິນທຸກປີນີ້ນະ ໂຕໝາກແອັບເປິ້ນີ້ເດ້. ປີນີ້ໄດ້ສາມໜ່ວຍ ມູສມັນເອົາໄປກິນໝົດນີ້. ໂຕມູສມັນລັກກິນໝົດ. ແມ່ນລະ ໄດ້ໝາກແອັບເປິ້ສາມໜ່ວຍປີນີ້. ອັນນີ້ຂໍຖາມແດ່ ທີ່ວ່າເຈົ້າວ່າໃສ່ນ້ຳບາດານໂຕນີ້ບໍ່? ແມ່ນລະ ອັນນີ້ແຫຼະ. ເອົາຫີນຢອງໃສ່ເພື່ອມັນເປັນຫຍັງ? ໂອ້ ບໍ່ໃຫ້ນົກມັນຢອງ ແລ້ວມັນຂີ້ໃສ່ແມ່ນຫຍັງ. ຄືວ່າຍາມສະໂນນີ້ມັນຂີ້ບໍ່ ຍາມສະໂນບໍ່ເຖິງພີ້ຫວາ? ບາງເທື່ອສູງກວ່າເດ້. ສະໂນເຖິງພີ້ຫວາ? ແມ່ນລະ. ແລ້ວແທ່ງນີ້ມັນຮັບປະກັນໄດ້ຈັ່ງໃດ ມັນຈຶ່ງຊິບໍ່ແຕກສະໂນ? ບໍ່ແຕກ ບໍ່ແຕກຫວາ? ອັນນີ້ມັນເປັນເຫຼັກ ອັນນ່າ iron case. ໂອ້ ມັນ ອັນນ່າ ມັນເປັນ iron. ນ້ຳກໍບໍ່ແຂງ. ບໍ່ ເພາະເຂົາຈະມີອັນນ່າ heat ອັນນ່າ ຢູ່ໃນແທ່ງນີ້ ອັນນ່າ ເທບຢູ່ໃນຫັ້ນ. ແມ່ນລະ ເຂົາຈະມີ heating tape ຢູ່ໃນຫັ້ນ. ອັນນີ້ມັນບໍ່ແມ່ນ city water ແປວ່າໃຊ້ອັນນ່າ ນ້ຳສ້າງທຳມະດາ. ແມ່ນລະ ນ້ຳບາດານ. ນ້ຳບາດານທຳມະດາ. ແມ່ນລະ. ແລ້ວຈະບໍ່ມີບັນຫາເລື່ອງລະບົບຖ່າຍເທບໍ່ ຫຼືວ່າ sewage ນະ? Sewage ນະ. ບໍ່ເດ້ ກໍບໍ່ໄດ້ມີເດ້ ມີແຕ່ວ່າຮອດເວລາກໍເຂົາເຈົ້າມາປ້ຳອອກ. ເວລາແທ່ງເຕັມ ແມ່ນລະ ສ້ວມຖ່າຍມັນເຕັມ. ແມ່ນລະ. ເຂົາເຈົ້າມາດູດອອກ. ແມ່ນລະ. ແບບຢູ່ລາວເລີຍເນາະ. ແມ່ນ. ຢູ່ລາວກໍເຮັດແບບລະບົບດຽວກັນ. ແມ່ນລະ. ອັນນັ້ນກໍຕົ້ນແອັບເປິ້ຄືກັນຫັ້ນນະ. ຂ້ອຍເອົາແກ່ນມັນມາປູກໄດ້ຫັ້ນ. ໂອ້ ປູກຈາກແກ່ນໄດ້ຫັ້ນນະ. ອັນນີ້ເອົາແກ່ນແອັບເປິ້ມາປູກ. ແມ່ນລະ ປູກຢູ່ອັນນ່າ ຖິ້ມຢູ່ຫັ້ນນະ ຫາມັນຂຶ້ນມາເປັນຕົ້ນແລ້ວ ເຂົາກໍມາສຸບໃສ່ນີ້. ເອົາ ບັດນີ້ເຮົາຢາກ ບ້ານເຈົ້ານີ້ທີ່ເຮົາຫຼຽວເຫັນນີ້ ມີຫຼາຍໆຄົນເນາະ ທີ່ວ່າຢູ່ແຖວ ເຂົາຮ້ອງໂລລັດ ຫຼືຫຍັງກໍໂລຫຍັງກໍ ໂລ 48 ໂລ 48 ເນາະ. ທາງນັ້ນເຂົາວ່າ ລັດອື່ນໆ ເຂົາຢາກຮູ້ຈັກວ່າລາຄາບ້ານເຈົ້ານີ້ຈັກຫ້ອງນອນ ລາຄາເທົ່າໃດ? ບ້ານຂອງຂ້ອຍນີ້ແມ່ນຊິແມ່ນຢູ່ອັນປະມານອັນ 1,300 square foot. 1,300 square foot ເນາະ. ແມ່ນລະ ແລ້ວກະສາມຫ້ອງນອນ ສອງຫ້ອງນ້ຳ. ເວົ້າລາຄາຄັນຊື້ທຸກມື້ນີ້ estimate ກັນເທົ່າໃດລາຄາ? ຢູ່ໃນອັນທ້ອງຕະຫຼາດ ອັນຢູ່ໃນ CD Record ຫັ້ນນະ ເຂົາເຈົ້າຢູ່ປະມານ 300,000 ປາຍ. ໂຕນີ້ນະ. 320,000 325,000. ກໍຖືວ່າບ້ານກໍວ່າແພງສົມຄວນຢູ່ອາລາສກາ. ແມ່ນລະ. ກໍໃຫ້ຫຼາຍໆຄົນທີ່ເຂົາເຈົ້າມັກຢູ່ກັນໂມບາຍໂຮມກໍມີເນາະ ເພາະວ່າ ແມ່ນ ບາງຄົນເຂົາເຈົ້າກໍມາຫາເງິນຫາຄຳ ຢາກຢູ່ແບບຊົ່ວຄາວ ແລ້ວກໍຂາຍໄປຊັ້ນນະ. ແມ່ນ ແມ່ນ. ຄັນເຮົາວ່າມີແຜນການຢູ່ດົນກໍແບບຢູ່ເຮືອນກໍດີ. ຂຶ້ນຢູ່ກັບຄວາມມັກຂອງແຕ່ລະຄົນເນາະ. ແມ່ນລະ ແຕ່ລະຄົນບໍ່ຄືກັນ. ບາງຄົນຢູ່ອັນໂມບາຍໂຮມບໍ ຢູ່ trailer park ບໍ ມັນກໍສະດວກສະບາຍໄປຢ່າງໜຶ່ງ ການໃຊ້ຈ່າຍມັນບໍ່ ວັນນີ້ ທ້າວນ້ອຍນີ້ກັບເມຍເພິ່ນມີຮ້ານອາຫານ ແລ້ວບັດນີ້ເພິ່ນມີບັນຫາເລື່ອງເອົາຄົນມາເຮັດວຽກນຳ ເພາະວ່າມັນຫາຄົນຍາກຢູ່ເມືອງນີ້. ຖ້າຫາກວ່າໃຜຢາກ ແມ່ນ ມາເຮັດວຽກເຮັດການ ແລ້ວກໍຕິດຕໍ່ມາເດີ. ຕິດຕໍ່ນຳຊ່ອງເຮົາກໍໄດ້ ເຮົາຊິບອກເພິ່ນ. ເຈົ້າ ເຈົ້າ. ຮ້ານອາຫານເພິ່ນບັກໃຫຍ່ ເຮັດສອງຄົນ ແລ່ນຊ້າຍແລ່ນຂວາ ເລື່ອງມືຈົນຜິດກັນວ່າຊັ້ນເດ້. ຈົນຫົວປັ່ນໝົດແລ້ວ. ຈົນຫົວປັ່ນ. ຄັນວ່າຜູ້ໃດບໍ່ຢາກເຮັດວຽກ ແລ້ວຢາກເປັນເຈົ້າຂອງເອງກໍຕິດຕໍ່ມາໄດ້. ຕິດຕໍ່ມາ ເພິ່ນມີສອງລະບົບ. ເພິ່ນວ່າມັນເມື່ອຍ ເມື່ອຍຫຼາຍແລ້ວ ເພິ່ນວ່າເພິ່ນຢາກພັກຜ່ອນແລ້ວ. ແມ່ນລະ 10 ກວ່າປີແລ້ວເດ້. ເວົ້າກັນໄດ້ ຕົກລົງກັນໄດ້. ເຈົ້າ ອັນນ່າ ຮ້ານຫັ້ນກໍໃຫ້ພວກ appraisal ເຂົາຈະມາ appraise ໃຫ້ຄົນອາເມລິກາ ເຂົາຈະວ່າຢູ່ໃນລະຫວ່າງ 215,000. 215,000. ແມ່ນລະ ແຕ່ວ່າຄັນວ່າຄົນລາວເຮົາມາຊື້ມາເວົ້າແບບວ່າງ່າຍກັນກໍ 175,000. ດຽວນີ້ເປີດຮ້ານນັ້ນ ມີຮ້ານເຝີ ແລ້ວກໍຮ້ານ ເປັນຮ້ານເຝີເນາະ. ຊື່ຮ້ານແມ່ນຮ້ານເຝີ. ຮ້ານເຝີ ແຕ່ວ່າມີເຂົ້າມີຫຍັງກໍທຳມະດາ. ແມ່ນ ທຳມະດາ ແບບອາຫານທົ່ວໆໄປ. ຄ້າຍໆຮ້ານໄທວ່າຊັ້ນໄປ. ຮ້ານໄທ ຮ້ານລາວນະ. ຮ້ານໄທ ຮ້ານລາວ. ໂອເຄ. ປະເພດອາຫານລາວ ອາຫານໄທເຮົາກໍມີ ມັນເປັນລາບ ເປັນກ້ອຍ ເປັນອັນນ່າ ຕຳບັກຫຸ່ງ ເປັນອັນນ່າ ເຝີ ເປັນອັນນ່າ ເຂົ້າປຸ້ນບໍ ເຂົ້າປຽກບໍ ເປັນແບບຜັດໄທ ຜັດລາດໜ້າ ລາດແໜມ ຫຍັງກໍມີໝົດ. ຢູ່ອາລາສການີ້ເຈົ້າມັກຫວາ? ມັກແລ້ວບໍ? ມັກຍ້ອນຫຍັງ? ອາກາດມັນດີ. ອາກາດດີ. ອັນມັນບໍ່ແອອັດ ແລ້ວມັນບໍ່ traffic jam ແບບວ່າລົດບໍ່ຕິດ ແລ້ວອາກາດມັນກໍປອດໂປ່ງດີ ມັນບໍ່ມີຄວັນພິດຫຼາຍ. ຄືຢູ່ເມືອງ Wasilla ນີ້ບໍ່ມີບັນຫາເລື່ອງຂັບລົດຕິ ເວລາຍາມ snow ລົງຫຼາຍໆ ເຂົາເຈົ້າກໍມາກວດຕະຫຼອດ. ອັນຢູ່ນີ້ດີຫຼາຍ. ວ່າ ຢູ່ນີ້ເວລາ snow ຕົກນີ້ ທາງພວກຕົວເມືອງເຂົາເຈົ້າ ກວດເລີຍ. ອອກກວດໂລດ. ສະດວກສະບາຍ ແລ້ວກໍສະອາດອີກ. ຄົນບໍ່ແອອັດ. ບັດນີ້ໃຫ້ອະທິບາຍໃຫ້ຟັງໄດ້ວ່າ ຄົນມາຢູ່ລັດອາລາສການີ້ ຍ້າຍເຂົ້າມານີ້ ເຂົາເຈົ້າໄດ້ເງິນອີ່ຫຼີຫວາ? ໄດ້ເງິນ ເງິນປະຈຳປີ ເຂົາເຈົ້າຮ້ອງວ່າ dividend. ໂອ້ Permanent Fund Dividend. Permanent Fund Dividend. ແມ່ນລະ. ໃຫ້ທຸກປີເລີຍ? ໃຫ້ທຸກປີ ແຕ່ວ່າເຈົ້າຕ້ອງຢູ່ນີ້ຢ່າງໜ້ອຍ 2 ປີຂຶ້ນໄປ. 2 ປີຂຶ້ນໄປ. ເອົາ ກໍສົມມຸດວ່າເຮົາມີລູກສີ່ຫ້າຄົນ ເຂົາໄລ່ຕາມຫົວຄົນບໍ່? ໄລ່ຕາມບຸກຄົນ ແມ່ນລະ. ຜູ້ດຽວກໍໄດ້ແຕ່ເທົ່ານັ້ນ? ຜູ້ດຽວກໍໄດ້ແຕ່ເທົ່ານັ້ນ ກໍໄດ້ແຕ່ຜູ້ດຽວ. ຄັນຖ້າເຈົ້າມີ 10 ຄົນ ເຈົ້າກໍໄດ້ 10 ຄົນ. ຄັນມີລູກຫຼາຍຄົນ ຖ້າຫາກວ່າຢາກຍ້າຍມາລັດໂຕນີ້ ເຮົາຄິດວ່ານີ້ດີເດ້ ລັດນີ້ເດ້. ກໍດີ. Benefit ດີເດ້. ມີພີ່ນ້ອງຊາວມົ້ງເຂົາເຈົ້າມານີ້ ລູກເຂົາເຈົ້າຫຼາຍ. ໂອ້ dividend ງວດດຽວເຂົາເຈົ້າຊື້ໄດ້ລົດເງິນສົດເລີຍເປັນຄັນພຸ້ນຕົວະ. ຊື້ເງິນສົດເລີຍ ລົດເປັນຄັນເລີຍ ເພາະວ່າໄດ້ເງິນໂຕນີ້. ແມ່ນລະ. ເງິນຊ່ວຍເຫຼືອຈາກລັດນີ້. ແມ່ນລະ. ລັດຖະບານເພິ່ນ. ເລື່ອງ ຄືວ່າ food stamp food stamp ກໍມີຄືກັນຕິ? ມີ. ມີ ພວກອັນເຂົາເຈົ້າຮ້ອງວ່າ public assistance ເຂົາເຈົ້າກໍມີຄືກັນ. ບັດໝອກ ບັດໝອກໃຫ້ຟຣີໄປເລີຍ. ແມ່ນລະ. ໂອ້. ກໍແບບລັດລຸ່ມຫັ້ນລະ ດີບໍ່ດີນະ ອັນນ່າ ການຊ່ວຍເຫຼືອເລື່ອງ benefit ເຂົາເຈົ້າຢູ່ນີ້ອາດຊິດີກວ່າລັດລຸ່ມຊ້ຳ. ຄົນຢູ່ອາລາສການີ້ ຄັນເຂົາເຈົ້າວ່າລັດລຸ່ມນີ້ ໝາຍຄວາມວ່າ 48 ລັດ ຢູ່ທາງພຸ້ນນີ້ ຄືເລີ່ມແຕ່ Seattle Oregon ບໍ California ລົງໄປ ພວກນັ້ນ 48 ລັດ. ແມ່ນລະ. ຄົນຢູ່ອາລາສກາເຂົາຊິຮ້ອງວ່າລັດລຸ່ມ. ແມ່ນລະ. ເປັນແນວນັ້ນ. ແມ່ນລະ. ຖ້າພາສາອັງກິດເຂົາຮ້ອງ lower 48. Lower 48 ເນາະ. ແມ່ນລະ ແມ່ນລະ ເປັນແບບນັ້ນ. ມື້ນີ້ຖືວ່າມື້ດີເດ້. ມື້ນີ້ອາກາດດີເດີ ມື້ນີ້ອາກາດດີຫຼາຍ. ແມ່ນລະ. ປົກກະຕິນີ້ຝົນຕົກ. ໂອ້ ໄດ້ເຮືອນດີ ງາມຫຼາຍ. ອັນນີ້ແມ່ນລົດຫຍັງນີ້ນ້ອຍ? ອັນນີ້ແມ່ນ Can-Am Maverick 1000 ລົດອັນນ່າ side by side ເຂົາເຈົ້າຮ້ອງ. Side by side ບໍ? ແມ່ນລະ ທີ່ວ່າຂີ່ຂຶ້ນພູລົງຫ້ວຍ. ໂຕນີ້ຫວາ? ແມ່ນລະ. ຂຶ້ນພູລົງຫ້ວຍ. ແມ່ນລະ. ຂີ້ຊອກຂີ້ຊາຍນີ້ສະບາຍແມ່ນບໍ່? ອັນໃດກໍ? ຕາມຂີ້ຊາຍບໍ່ ຕາມນ້ຳໄດ້ສະບາຍ? ໄດ້ລຽບ ໄດ້ໝົດ. ໂອ້. ໄດ້ໝົດ. ຕອນນີ້ຊິພາອ້າຍໄປໃສນີ້? ຊິພາໄປຂີ່ອ້ອມ ຕາມອັນນ່າແຖວນີ້ ອັນນ່າໄປເບິ່ງພູເບິ່ງປ່າ ເບິ່ງພູເບິ່ງຜາໃນອາລາສກາເຮົາເນາະ. ບາງເທື່ອໂຊກດີໄປເຈີໂຕມູສ ໂຕມູສ ແມ່ນລະ ໂຕມູສ ໂຕໝີ ມັນກໍມີໄດ້ ບໍ່ແນ່ເດ້ເນາະ ເອົາບໍ່ແນ່ເດ້ເວີຍ ເພາະວ່າແຖວນີ້ນະ. ເອົາ ຕອນນີ້ກໍຊິເປັນຄັ້ງແລກຂອງເຮົາຊິໄດ້ຂີ່ລົດອັນນີ້ບາດນີ້ນະ. ແຖວນີ້ມີໝີຫຼາຍເດ້. ວະ ມີໝີຫຼາຍ. ເພາະສະນັ້ນຄົນຢູ່ອາລາສກາເຂົາເຈົ້າຕ້ອງແຂນປືນຕະຫຼອດ. ໂອ້ ຈະໄດ້ໃຊ້ປືນໄວ້ນີ້ນະ. ແຂນປືນຕະຫຼອດ. ດຽວນີ້ກໍໃຊ້ປືນບໍ່ຫັ້ນ? ແຂນລະ. ໂອ້ ໂອເຄ ໂອເຄ ແປວ່າຕ້ອງໄດ້ປ້ອງກັນຕົວ. ແມ່ນ ຄັນເວລາເຈົ້າເຂົ້າປ່າແລ້ວ ເຈົ້າຕ້ອງໄດ້ແຂນປືນໄວ້ເພື່ອຄວາມປອດໄພ. ອັນນີ້ເປັນເລື່ອງປົກກະຕິຂອງຄົນຢູ່ອາລາສກາ. ແມ່ນລະ. ໂອເຄ ໂອເຄ ແຕ່ລະລັດບໍ່ຄືກັນເນາະ. ແມ່ນລະ. ເອົາ ໄປຊັ້ນເຮົາບາດນີ້. ໄປ ໂອເຄ ໄປ ຢ້ຽມ. ເອົາ ໄປ ຢ້ຽມ. ໂອ້ ດັງຄັກເວີຍເນາະ. ດັງແຮງແລ້ວບໍ່? ອັນນີ້ຂອງເຮົາອອບໂຣດບໍ່? ແມ່ນລະ. ທິວທັດງາມດີເວີຍ. ແມ່ນລະ. ໂອ້ ອັນນີ້ກໍມາເດດເອັນຢູ່ໝ່ອງນີ້ແຫຼະ. ໂອ້ ອັນນີ້ເດດເອັນ. ແຕ່ວ່າຄັນວ່າມື້ນັ້ນລາວກໍແມ່ນທິວທັດ ແມ່ນແຖວນີ້ງາມຫຼາຍ. ຄັກແນ່ເນາະລົດເຈົ້າເນາະ ປິ່ນຊ້າຍປິ່ນຂວາເວີຍ. ອັນນີ້ເພິ່ນພາເຂົ້າມາ ອັນນີ້ກໍ ໂອ້ ເຮືອນເພິ່ນ ເຮືອນອັນນ່າ ສອງຜົວເມຍຢູ່ກັນໂຊນນີ້ແລ້ວ. ອັນນີ້ວາສະໜາ ຊື່ວາສະໜາເນາະ. ແມ່ນລະ. ເບິ່ງດູເພິ່ນນະ ເຫັນບໍ່ ບ້ານເຮົາ ຄົນລາວເຮົາໄປໃສກໍແມ່ນອັນ ໜຶ້ງເຂົ້າ ຫວດເຂົ້າໜຽວ ເຫັນບໍ່ ຫວດເຂົ້າໜຽວ. ແມ່ນລະ. ເພິ່ນເຮັດຫຍັງສູ່ກິນມື້ນີ້? ລາບໄກ່ ລາບໄກ່. ອັນນີ້ lobster ອັນນີ້ lobster ຫຼືວ່າກຸ້ງໃຫຍ່ພາສາລາວເຮົານີ້ນະ. ກຸ້ງ ເຫັນບໍ່ ນີ້ປາ ປານີ້ກໍປີ້ງແຊບ ຕົວເມຍຂ້ອຍມັກໆເດ້ປານີ້ນະ. ແມ່ນ ມັນດີ ຈະມີ ອັນນີ້ກໍ ອັນນີ້ກຸ້ງອາລາສກາ ກຸ້ງອາລາສກາ ຫວານເດ້ຕົວນີ້. ແມ່ນ. ນີ້ກໍຕຳບັກຫຸ່ງເນາະ. ແມ່ນໆ ອັນນີ້ແມ່ນຫຍັງອີກບາດນີ້? ອັນນີ້ກຸ້ງຄືກັນ ຕົວນີ້ ກຸ້ງຄືກັນ ອາລາສກາ. From somewhere ເນາະ. ໂອ້ ທາງເຮືອນນີ້ກໍເຮັດທີວີກໍບັກໃຫຍ່ໆຕົວນີ້ນະ ບ່ອນນັ່ງ ເບິ່ງຢູທູບເຈົ້າຫັ້ນແຫຼະ. ໂອ້ ຂອບໃຈຫຼາຍໆ ເພິ່ນມີ ໂອ້ ມີກີຕາອີກນັ້ນນະ. ເພິ່ນມີກີຕາໄຟຟ້າ. ກີຕາໂປ່ງກໍມີ ກີຕາໄຟຟ້າ ແລ້ວກໍມີ ເພິ່ນນີ້ເພິ່ນ ອັນນີ້ກີຕາໂປ່ງກໍມີ. ນີ້ກີຕາໂປ່ງ ມີຮອດກີຕາໂປ່ງ. ໂອ້ ຂອງແທ້ເພິ່ນຢູ່ນີ້ໝົດຕົວຊັ້ນນະ. ແມ່ນ ອັນນີ້ແມ່ນແມ່ແມ່ນພໍ່ຂອງເພິ່ນອັນນີ້. ໂອ້ ໂອ້ ອັນຢູ່ເທິງເພິ່ນລະແມ່ນພໍ່ແມ່ຂອງຂ້ອຍອັນນັ້ນ. ຕໍ່ໄປຫັ້ນ ອັນນີ້ແມ່ນຮູບແຕ່ງງານ. ແມ່ນລະ. ອັນນີ້ແມ່ນຮູບອ້າຍເອື້ອຍນ້ອງຂອງຂ້ອຍນີ້. ຄອບຄົວຂ້ອຍມີນຳກັນຫ້າຄົນ. ໂອ້ ດົນຕີນີ້ ໃນສະໄໝຂ້ອຍຂັບຍົນແຕ່ກີ້ກໍແບບນັ້ນ. ອັນນີ້ຮູບພາບເພິ່ນສະໄໝເພິ່ນຂັບຍົນ ດຽວນີ້ເພິ່ນເອົາໃຫ້ເບິ່ງເລີຍ ຂັບຍົນຢູ່ນີ້ນະ. Picture frame ຕອນນັ້ນເນາະ ຂັບຍົນ ເກັ່ງໆໆ. ອັນນີ້ແມ່ນອັນນ່າ ຂອງອັນນ່າ ຄຸນຍິງວາສະໜາເພິ່ນອັນນີ້. ວໍ ສະເຕຊັນເພິ່ນອັນນີ້. ເພິ່ນອັນນ່າ ມັກຮ້ອງເພງ. ເພິ່ນລະມີເຄື່ອງດົນຕີຄົບໝົດທຸກຢ່າງຕົວະ ແລ້ວກໍມີ ໂອ້ ອັນນີ້ແມ່ນໂຣແລນ ອັນນີ້ຈູໂນ ໂຣແລນຫວາ? ໂອ້ ໂອ້ ໂຣແລນອັນນີ້ ບໍ່ແມ່ນທຳມະດາ ເດ້ ໂຣແລນ ຈູໂນ. ເກັ່ງໆໆໆ ມິກກີ ອາພາຍ. ກໍຊີວິດຂອງຄົນລາວຢູ່ໃນອາລາສກາເນາະ ກໍພໍປະມານນີ້ ເຊິ່ງວ່າຄັນເຮົາເຮັດວຽກໃຫ້ຄົນອື່ນກໍໄດ້ພັກມື້ວັນເສົາວັນອາທິດ ຄັນເຮົາເປັນເຈົ້າຂອງທຸລະກິດເອງນັ້ນ ເຮົາກໍຕ້ອງໄດ້ມາຄິດເອົາໃໝ່. ມື້ພັກກໍຈັ່ງຊີ້ແຫຼະ ສອງຜົວເມຍຢູ່ນຳກັນ. ກໍຍັງວ່າ ຂໍຂອບໃຈທີ່ວ່ານ້ອງນຸ່ງເພິ່ນຮ້ອງມາຫຼິ້ນບ້ານເພິ່ນເນາະ ພຸ້ນນະ ໄປຮັບມາຕັ້ງແຕ່ແອງໂກເຣຈ ມັນຈະໄກ ຈະໄກ. ເພິ່ນກໍເບິ່ງຢູທູບເຮົາໄປຕະຫຼອດ ເພິ່ນເບິ່ງຢູທູບເຮົາເປັນ FC ຕິດຕາມເຮົາຕະຫຼອດ ກໍເລີຍເພິ່ນເຊີນມາກິນເຂົ້າກິນນ້ຳ ເຫັນໜ້າເຫັນຕາກັນດີຫຼາຍ. ດຽວນີ້ໄດ້ເບິ່ງຕະຫຼອດແລ້ວນີ້. ຂອບໃຈຫຼາຍໆ ເຮືອນຊານບ້ານຊ່ອງກໍ ໂອ້ ກໍບໍ່ເປັນທຳມະດາເນາະ ສະອາດສະອ້ານດີ ແລ້ວກໍທັງນອກທັງໃນ ມີເປັດມີໄກ່ ມີທຸກຢ່າງແບບເມືອງລາວເລີຍ. ມີຮ້ານ ອີກ. ມີຮ້ານອີກ ລົດເທຣເລີ ມີຫຼາຍໆ ນັບເລີຍ. ຍາມມື້ແລງກໍມີມູສ ມີຫຍັງມາບາດນີ້. ໂອ້ ມີໝາ ມີໝາປ່າບໍ? ໝາປ່າມາກິນ ລັກກິນໄກ່ກິນເປັດ ຕ້ອງໄດ້ລະວັງ ຟອກ ພວກນັ້ນນະ. ກໍຂໍຂອບໃຈຫຼາຍໆ ກໍສຳລັບວິດີໂອຕົວນີ້ກໍຊິປະມານນີ້ແຫຼະເນາະ. ກໍຂໍຂອບໃຈອີກເທື່ອໜຶ່ງທີ່ວ່າໝູ່ຄູ່ບໍ ພີ່ນ້ອງ ມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ. ສະບາຍດີ.